ຍອດວິວບໍ່ຂຶ້ນ ເຮັດແນວໃດ? ສ້າງຄອນເທັນແລ້ວ ຢ້ານບໍ່ມີຄົນເບິ່ງ ຊິເຮັດແນວໃດ? ສຳລັບຄົນທີ່ເຈີບັນຫາເຫຼົ່ານີ້ເນາະ ກໍຄືກຳລັງກັງວົນ ກຳລັງຢ້ານ ບໍ່ກ້າສ້າງຄອນເທັນ ຫຼືວ່າບໍ່ກ້າປ່ອຍສິ່ງທີ່ຄວາມຄິດສ້າງສັນຂອງຕົວເອງຫັ້ນອອກມາໃນໂລກຂອງໂຊຊຽວເນາະ ເພາະວ່າຢ້ານບໍ່ມີຄົນເບິ່ງ ຄົນອື່ນກໍສ້າງໄປຫຼາຍແລ້ວ ເຮັດແນວໃດຄົນຊິມາເບິ່ງຂອງເຮົາ ເຮັດແນວໃດຄົນຊິມາສົນໃຈຄອນເທັນຂອງເຮົາ ຫຼືວ່າຂ່າວສານຂອງເຮົາ ຄລິບວິດີໂອຂອງເຮົາເນາະ. ຄລິບນີ້ຂ້ອຍຈະມາອະທິບາຍກ່ຽວກັບການໃຊ້ AI ເພື່ອຊ່ວຍໃຫ້ຄົນເຫັນວິດີໂອຂອງເຈົ້າຫຼາຍຂຶ້ນ ຊ່ວຍໃຫ້ຄອນເທັນຂອງເຈົ້າມີຄົນເບິ່ງຫຼາຍຂຶ້ນເນາະ. ສະນັ້ນຄົນທີ່ກຳລັງຢ້ານ ບໍ່ຮູ້ເນາະ ໃຫ້ນຳໃຊ້ AI ນີ້ເປັນຕົວຊ່ວຍເນາະ. ໝາຍຄວາມວ່າ ຖ້າເຈົ້າສ້າງຄອນເທັນລົງໄປແລ້ວ ເຈົ້າບໍ່ຮູ້ວ່າຜູ້ຊົມທີ່ເຫັນຫັ້ນ ຫຼືວ່າໃຜແດ່ທີ່ເຫັນ ໃຜມັກຫຼືບໍ່ມັກຄອນເທັນຂອງເຈົ້າຫັ້ນ ເຈົ້າບໍ່ຮູ້ເນາະ. ສະນັ້ນ AI ສາມາດແກ້ໄຂບັນຫາຕົວນີ້ໄດ້ ກໍຄື ຍົກຕົວຢ່າງ ເຈົ້າຈະສ້າງຄອນເທັນກ່ຽວກັບຕະຫຼົກເນາະ ຄົນທີ່ມັກຕະຫຼົກກໍຈະເບິ່ງຄອນເທັນຂອງເຈົ້າ. ໝາຍຄວາມວ່າ AI ຈະຊ່ວຍເອົາຄອນເທັນຕະຫຼົກຫັ້ນນີ້ນະ ສົ່ງໄປໃຫ້ຄົນທີ່ມັກເບິ່ງຄອນເທັນຕະຫຼົກ. ຖ້າວ່າກ່ຽວກັບຄອນເທັນສາຍກິລາເນາະ ກ່ຽວກັບເຕະບານ ກໍຈະສົ່ງວິດີໂອສາຍຄອນເທັນກ່ຽວກັບກິລາເຕະບານນີ້ ສົ່ງໄປໃຫ້ກັບຄົນທີ່ມັກເບິ່ງເຕະບານ ມັກກິລາເທົ່ານັ້ນ. ຖ້າເປັນສາຍລະຄອນສັ້ນເນາະ ກໍຈະສົ່ງໄປຫາຄົນທີ່ມັກເບິ່ງລະຄອນສັ້ນ. ໝາຍຄວາມວ່າມັນຈະເລືອກປະເພດ ແລ້ວກໍເລືອກລູກຄ້າໃຫ້ພ້ອມເລີຍ. ຖ້າວ່າເຈົ້າສ້າງຄອນເທັນກ່ຽວກັບ ຍົກຕົວຢ່າງວ່າເປັນຄອນເທັນກິລາຊະເນາະ ກໍຄືຄອນເທັນກິລາຕົວນີ້ນະ ຈະສົ່ງໄປໃຫ້ຄົນທີ່ມັກເບິ່ງເຕະບານເທົ່ານັ້ນ ມັກເບິ່ງກິລາເທົ່ານັ້ນ ມັກເບິ່ງຂ່າວສານກິລາເທົ່ານັ້ນ ທີ່ຈະເຫັນຄລິບວິດີໂອຕົວນີ້ເນາະ. ມັນຈະບໍ່ສົ່ງໄປໃຫ້ມະຍຸມະຍາໃຫ້ຄົນທີ່ບໍ່ມັກເບິ່ງກິລາ ແລ້ວເຂົາກໍຈະບໍ່ເຫັນຫັ້ນນະ. ມັນສາມາດເຈາະກຸ່ມລູກຄ້າໃຫ້ເຈົ້າໄດ້ ເຈາະກຸ່ມຜູ້ຊົມໃຫ້ເຈົ້າໄດ້ເລີຍ. ແລ້ວກໍລະນີຖ້າເປັນ ຍົກຕົວຢ່າງ ຖ້າເປັນການສ້າງຄອນເທັນກ່ຽວກັບການສິດສອນ ຫຼືວ່າການຮຽນພາສາຈີນນີ້ ມັນກໍຈະສົ່ງຄອນເທັນໄປຫາຄົນທີ່ມັກຮຽນ ມັກສອນ ຫຼືວ່າມັກເບິ່ງກ່ຽວກັບພາສາຈີນເນາະ. ໝາຍຄວາມວ່າສາຍໃດເນາະ ມັນຈະເລືອກເຈາະກຸ່ມລູກຄ້າໃຫ້ໂດຍພິເສດເລີຍເນາະ. ຍົກຕົວຢ່າງ ເຈົ້າເຄີຍໃຊ້ TikTok Facebook ຫຼືວ່າ TikTok ເນາະ ເປັນຕົ້ນເນາະ ທີ່ເຈົ້າມັກເບິ່ງຄລິບວິດີໂອ ຖ້າເປັນຄລິບວິດີໂອກ່ຽວກັບເຕັ້ນ ມັນກໍຈະສະແດງຄລິບວິດີໂອເຕັ້ນມາໃຫ້ເຮົາເບິ່ງແຕ່ເທົ່ານັ້ນແມ່ນບໍ່? ຖ້າວ່າເຮົາມັກເບິ່ງພວກລົດ ພວກລາງຫຍັງ ມັນກໍຈະເຫັນແຕ່ລົດເຂົ້າມາຫາເຮົາ. ຖ້າເຮົາມັກເບິ່ງຕະຫຼົກ ມັນກໍຈະສະແດງແຕ່ຄລິບວິດີໂອຕະຫຼົກມາໃຫ້ເຮົາແມ່ນບໍ່? ສະນັ້ນໝາຍຄວາມວ່າ ຖ້າເຈົ້າຈະສ້າງຄອນເທັນຢ່າງໃດກໍຕາມ ເຈົ້າສາມາດເລືອກໃຊ້ AI ເພື່ອຊ່ວຍໃຫ້ເຈາະກຸ່ມລູກຄ້າຂອງເຈົ້າໄດ້ ກໍເຈາະກຸ່ມຜູ້ຊົມໃຫ້ໄດ້ເລີຍ. ແລ້ວບັດນີ້ເປັນເພງ ຍົກຕົວຢ່າງເປັນເພງເນາະ ເພງມັນກໍມີຫຼາຍສະໄຕແມ່ນບໍ່? ມີສະໄຕລູກທຸ່ງ ສະໄຕສະຕິງ ປັອບ ມີຫຼາຍໆຢ່າງເນາະ. ຍົກຕົວຢ່າງວ່າເປັນເພງສະຕິງ ເພງລາວເນາະ ເຈົ້າກະຈະສົ່ງເພງໂຕນີ້ນະ ໄປໃຫ້ກັບຄົນທີ່ມັກຟັງເພງລາວ ມັກຟັງເພງໄວລຸ້ນ ເພງສະຕິງຂອງເຈົ້າເທົ່ານັ້ນ. ສະໄຕເພງຂອງເຈົ້ານະ ເປັນເພງປັອບບໍ່ ເປັນເພງແດນບໍ່ເນາະ ກໍຈະສົ່ງ ເພງໝໍລຳບໍ່ ກໍຈະສົ່ງໄປໃຫ້ຄົນທີ່ມັກຟັງໝໍລຳ. ໝາຍຄວາມວ່າຈະເລືອກເຈາະກຸ່ມລູກຄ້າໃຫ້ໄດ້ເລີຍ ເພາະວ່າເພງຂອງເຈົ້າສ້າງເນາະ ສົມມຸດວ່າເປັນເພງແຣັບເນາະ ເປັນເພງແຣັບ ຈະສົ່ງໄປໃຫ້ຄົນທີ່ມົ້ວໆ ຄົນທີ່ບໍ່ມັກຟັງແຣັບ ເຂົາກໍຈະບໍ່ຟັງແມ່ນບໍ່? ແລະສະນັ້ນ ຄົນທີ່ມັກຟັງແຣັບ ເພງແຣັບຫັ້ນ ມັນກໍຈະສະແດງແຕ່ເພງແຣັບເປີໃຫ້ເຂົາຟັງແມ່ນບໍ່? ສະນັ້ນ ຖ້າວ່າເຈົ້າສ້າງເພງ ວິດີໂອເພງໂຕນີ້ ເຈົ້າສາມາດໃຊ້ AI ເພື່ອສົ່ງໄປໃຫ້ຄົນທີ່ມັກຟັງເພງແຣັບ ມັກຟັງເພງແນວສະໄຕຂອງເຈົ້າເທົ່ານັ້ນເນາະ. ອັນນີ້ຈຶ່ງສາມາດເຮັດໃຫ້ຜູ້ຊົມເຫັນຄລິບວິດີໂອຂອງເຈົ້າຫຼາຍຂຶ້ນ ໃຫ້ມີຍອດວິວຫຼາຍຂຶ້ນ ໃຫ້ມີຄົນເບິ່ງຫຼາຍຂຶ້ນ ໃຫ້ມັນດັງໄວຂຶ້ນເນາະ. ສະນັ້ນອັນນີ້ແຫຼະ ທຸກຄົນຕ້ອງໄປຮຽນໃຊ້ AI ເພື່ອມາພັດທະນາ ຫຼືວ່າມາເຮັດວຽກຊ່ວຍເຮົາເນາະ. ຖ້າວ່າເຮົາບໍ່ໃຊ້ AI ນີ້ນະ ເຮົາກໍບໍ່ສາມາດພັດທະນາ ຫຼືວ່າບໍ່ສາມາດເຈາະຕະຫຼາດໄດ້ ບໍ່ສາມາດຍາດຕະຫຼາດຄູ່ແຂ່ງອື່ນໆໄດ້ ເພາະວ່າຄົນອື່ນກໍໄປໄກແລ້ວ. ແຕ່ວ່າຕອນນີ້ເຮົາຍັງມີໂອກາດ ຄົນອື່ນຍັງບໍ່ຮູ້ຫຼາຍ ສະນັ້ນເຮົາຕ້ອງຮຽນຮູ້ ແລ້ວກໍນຳໃຊ້ມັນກ່ອນເນາະ ເພື່ອສົ່ງຂໍ້ມູນຂ່າວສານ ຫຼືວ່າສົ່ງຄອນເທັນຂອງເຮົານີ້ໄປໃຫ້ກັບ ກຸ່ມລູກຄ້າ ກຸ່ມຜູ້ຊົມຫັ້ນ ໃຫ້ມັນເຫັນຄລິບວິດີໂອຂອງເຮົາຫຼາຍຂຶ້ນເນາະ. ໂອເຄ ຫຼັງຈາກທີ່ເຮົາຮູ້ເສັ້ນທາງວ່າຈະສົ່ງວິດີໂອຂອງເຮົາ ສົ່ງຄອນເທັນຂອງເຮົາ ຫຼືວ່າສົ່ງເພງຂອງເຮົາໄປໃຫ້ກັບຜູ້ຊົມ ຫຼືວ່າໄປໃຫ້ກັບຄົນທີ່ເບິ່ງ ໃຫ້ເຂົາເຫັນຄລິບວິດີໂອຂອງເຮົາແນວໃດ. ເມື່ອເຮົາຮູ້ເສັ້ນທາງແລ້ວ ສິ່ງທີ່ເຮົາຕ້ອງເຮັດຕໍ່ມາກໍຄືມາພັດທະນາຕົວເອງ ມາພັດທະນາການເວົ້າ ມາພັດທະນາຄວາມຄິດສ້າງສັນໃນການສ້າງຄອນເທັນ ຫຼືວ່າມາພັດທະນາເພງຂອງເຮົາໃຫ້ມັນມ່ວນຂຶ້ນ ການເວົ້າຂອງເຮົາໃຫ້ມັນດີຂຶ້ນ ການສະແດງຂອງເຮົາໃຫ້ມັນເປັນຕາເບິ່ງຂຶ້ນ ເຮັດໃຫ້ວິດີໂອຂອງເຮົາໜ້າສົນໃຈຫຼາຍຂຶ້ນ ແລ້ວກໍຈະມີຄົນເຂົ້າມາເບິ່ງວິດີໂອຂອງເຮົາເອງເນາະ. ຖ້າວ່າເຮົາຮູ້ວ່າສົ່ງໄປຫາກຸ່ມຜູ້ຊົມໄດ້ແລ້ວ ແຕ່ວ່າເຮົາບໍ່ມາພັດທະນາຕົວເອງກໍບໍ່ໄດ້ຄືກັນເນາະ. ເຮົາຕ້ອງພັດທະນາການເວົ້າ ພັດທະນາການສະແດງ ພັດທະນາເພງຂອງເຮົາເນາະ ໃຫ້ມັນດີຂຶ້ນ ໃຫ້ມັນໜ້າສົນໃຈຍິ່ງຂຶ້ນ ຄົນຈຶ່ງຈະມາເບິ່ງຄລິບວິດີໂອຂອງເຮົາ ຄົນຈຶ່ງຈະມາເບິ່ງຄອນເທັນຂອງເຮົາ ແລະ ມາຟັງເພງຂອງເຮົານັ້ນເອງເນາະ. ເພາະວ່າຖ້າວ່າເຮົາສ້າງບໍ່ດີ ເຮົາເວົ້າບໍ່ເກັ່ງ ເຮົາສ້າງຄອນເທັນບໍ່ມ່ວນ ບໍ່ເປັນຕາສົນໃຈ ເພງຂອງເຮົາບໍ່ມ່ວນ ບໍ່ເປັນຕາຟັງ ຄົນກໍໄປຟັງເພງຂອງຄົນອື່ນຄືກັນເນາະ. ເພາະສະນັ້ນ ສິ່ງທີ່ເຮົາຕ້ອງເຮັດ ຕ້ອງພັດທະນາຕົວເອງກໍຄວນມີເນາະ. ຂ້ອຍເຊື່ອວ່າທຸກຄົນມີຈຸດພິເສດ ແລ້ວກໍມີພອນສະຫວັນ ມີຄວາມຄິດສ້າງສັນຂອງຕົວເອງຢູ່ແລ້ວ ພຽງແຕ່ຫາຈຸດໃຫ້ມັນລົງລັອກໄດ້ ຫາຈຸດທີ່ມັນແມ່ນທາງຂອງຕົວເອງຫັ້ນນະ ສິ່ງທີ່ຕົວເອງມັກຫັ້ນນະ ຈະເຮັດໄດ້ດີແນ່ນອນເນາະ. ທ້າຍຄລິບນີ້ກໍຂອບໃຈທຸກຄົນທີ່ຕິດຕາມ ແລ້ວກໍເບິ່ງມາຮອດສຸດທ້າຍນີ້ເນາະ. ສຳລັບໃຜທີ່ຢາກຮຽນຮູ້ ຢາກເຂົ້າໃຈກ່ຽວກັບເລື່ອງ AI ໃຫ້ມັນຫຼາຍຂຶ້ນ ກໍສາມາດທັກເຂົ້າມາສອບຖາມ ຫຼືວ່າຄອມເມັນສອບຖາມກ້ອງຄລິບວິດີໂອຂອງຂ້ອຍ ຂ້ອຍຈະຕອບຄຳຖາມໃຫ້ແຕ່ລະຄົນເນາະ. ໃຜທີ່ຢາກຮູ້ກ່ຽວກັບເລື່ອງ AI ວ່າໃຊ້ແນວໃດ ຫາເງິນແນວໃດ ເຮັດວຽກແນວໃດ ສ້າງວິດີໂອແນວໃດ ສົ່ງໄປໃຫ້ຄົນທີ່ມັກເບິ່ງແນວໃດເນາະ ວິທີການ ຫຼືວ່າວິທີນຳໃຊ້ ຫຼືວ່າຄວາມເຂົ້າໃຈຮອດຈຸດໃດ ຮອດບ່ອນໃດເນາະ ສາມາດກົດຕິດຕາມຂ້ອຍ ເບິ່ງຄລິບວິດີໂອຂອງຂ້ອຍໄປເລື້ອຍໆໄດ້ເນາະ. ຂ້ອຍກໍຈະພະຍາຍາມອອກມາອະທິບາຍກ່ຽວກັບເລື່ອງ AI ໃຫ້ມັນຫຼາຍຂຶ້ນກວ່ານີ້ເນາະ. ຂອບໃຈທຸກຄົນ. ເອົາ.